ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ອີພີນີ້ກະຊິມາເວົ້າເລື່ອງກໍລະນີທີ່ນາຍົກລັດຖະມົນຕີອອສເຕຣເລຍໂທລະສັບລົມກັນກັບນາຍົກລັດຖະມົນຕີລາວ ທ່ານ ສອນໄຊ ສີພັນດອນ ກ່ຽວກັບກໍລະນີທີ່ມີຄົນອອສເຕຣເລຍເສຍຊີວິດສອງຄົນໃນປີ 2014 ຍ້ອນດື່ມເຫຼົ້າທີ່ມີສານປົນເປື້ອນ ຢູ່ໂຮງແຮມ ຫຼືວ່າບ້ານພັກ, ບໍ່ແມ່ນໂຮງແຮມ, ບ້ານພັກນານາແບັກແພັກເກີຫັ້ນເນາະ. ປະເດັນທີ່ມັນເກີດຂຶ້ນກໍຄືວ່າ ການດຳເນີນຄະດີກັບຜູ້ປະກອບການບ້ານພັກໂຮງແຮມທີ່ເປັນຄົນຫວຽດນາມຫັ້ນນະ ມັນບໍ່ມີຄວາມຄືບໜ້າ, ເຮັດໄປກໍຄືບໍ່ມີຄວາມຈິງຈັງສ່ຳໃດຫັ້ນນະ. ບໍ່ມີຄວາມຈິງຈັງແນວໃດບັນດາທ່ານ? ໃນຂະນະທີ່ວ່າມີຄົນເສຍຊີວິດບໍ່ສະເພາະແຕ່ຄົນອອສເຕຣເລຍ, ກໍມີຊາດອື່ນນຳ, ແຕ່ວ່າຫຼັກໆແລ້ວແມ່ນອອສເຕຣເລຍເຂົາບໍ່ຍອມເນາະ, ບໍ່ວ່າຈະເປັນພໍ່ແມ່ຜູ້ເສຍຊີວິດ, ບໍ່ວ່າຈະເປັນທາງລັດຖະບານອອສເຕຣເລຍ, ເລື່ອງນີ້ເຂົາເຈົ້າກໍຍັງມານຳຈີ້ນຳຖາມທາງລັດຖະບານລາວຢູ່ຢ່າງບໍ່ລົດລະ. ສິ່ງທີ່ມັນສະແດງຄວາມບໍ່ຈິງໃຈໃຫ້ເຫັນກໍຄືວ່າ ໝາຍເຖິງເຂົາເຈົ້າເຂົ້າໃຈວ່າລັດຖະບານລາວນີ້ບໍ່ຈິງໃຈທີ່ຈະດຳເນີນຄະດີກັບເຈົ້າຂອງທຸລະກິດບ້ານພັກນານາແບັກແພັກເກີຢູ່ວັງວຽງນີ້ຢ່າງຈິງຈັງ, ຍ້ອນວ່າຫຼັງຈາກທີ່ວ່າມີການດຳເນີນຄະດີແລ້ວເນຍ ມີການວ່າຈ່າຍເງິນຄ່າປັບໃໝພະນັກງານໂຮງແຮມ, ເຈົ້າຂອງໂຮງແຮມ ຜູ້ທີ່ມີສ່ວນເປັນສາເຫດເຮັດໃຫ້ຄົນອອສເຕຣເລຍຕ້ອງເສຍຊີວິດຫັ້ນນະ. ແລ້ວສິ່ງທີ່ເກີດຂຶ້ນກໍຄືວ່າປັບໃໝຈຳເລີຍ, ປັບໃໝຜູ້ທີ່ເປັນຕົ້ນເຫດໃນການເສຍຊີວິດ ພໍພຽງແຕ່ຜູ້ໜຶ່ງນີ້ 185 ໂດລາເທົ່ານັ້ນ, ຄິດເປັນເງິນໂດລານີ້ນະ ມັນກໍຊິປະມານເທົ່າໃດ? ກໍຊິປະມານ 4 ລ້ານປາຍກີບ ທີ່ວ່າໄປປັບໃໝຫັ້ນນະ ແລ້ວກໍມີການພາກໂທດພ້ອມ. ອັນນີ້ລະຈຶ່ງເຮັດໃຫ້ທາງອອສເຕຣເລຍເຂົາເຈົ້າບໍ່ພໍໃຈ, ໂດຍສະເພາະທາງຄອບຄົວ ແລະ ລັດຖະບານອອສເຕຣເລຍບໍ່ພໍໃຈຫັ້ນນະ. ເນື່ອງຈາກວ່າເຂົາເຈົ້າກໍຊິບໍ່ພໍໃຈຈຸດທີ່ວ່າ ອອສເຕຣເລຍນີ້ແຕ່ລະປີນີ້ຊ່ວຍເຫຼືອລາວນີ້ບໍ່ແມ່ນງ່າຍ, ກໍມູນຄ່າຫຼາຍລ້ານໂດລາຊັ້ນເຖາະໄປ, ແຕ່ວ່າເວລາຄົນເຂົາເຈົ້າເສຍຊີວິດນີ້ນະ ກໍບໍ່ມີການດຳເນີນການເອົາຜູ້ກະທຳຜິດມາລົງໂທດຢ່າງຈິງຈັງ. ອັນນີ້ລະເຂົາເຈົ້າຈຶ່ງຄ່ອຍບໍ່ພໍໃຈ. ບັດນີ້ສິ່ງທີ່ສຳຄັນກໍຄືວ່າ ຜູ້ກະທຳຜິດນີ້ນະ ເປັນນັກທຸລະກິດຫວຽດນາມຊ້ຳ, ເປັນຂອງຫວຽດນາມ, ອັນບ້ານພັກນານາແບັກແພັກເກີຫັ້ນນະ ເປັນຂອງຄົນຫວຽດນາມ. ບັດນີ້ກໍຊິເຮັດຈັ່ງໃດບັດນີ້? ໃນເມື່ອເປັນຄົນຫວຽດນາມແລ້ວ ລັດຖະບານລາວຊິເອົາຈິງເອົາຈັງນີ້ກໍບໍ່ໄດ້ອີກລະ ບັດນີ້ນະ ນ້ຳຖ້ວມປາກອີກລະ. ຢ້ານຫຍັງບັດນີ້? ກໍຢ້ານວ່າທາງຫວຽດນາມນີ້ແຫຼະບໍ່ພໍໃຈນະ. ກໍຊິເຮັດຈັ່ງໃດບັດນີ້? ປາກາງຫີບ. ຄັນຊິດຳເນີນການຕາມກົດໝາຍຢ່າງເຄັ່ງຄັດ, ບັດວ່າທາງລັດຖະບານຫວຽດນາມເດ, ລັດຖະບານລາວກໍຕ້ອງໄດ້ເກງອົກເກງໃຈເດ້ເວີຍ. ດົງຈີ ຄັນດົງຈີບໍ່ພໍໃຈລະມັນກໍຊິຍາກ. ມັນບໍ່ສະເພາະແຕ່ກໍລະນີທີ່ຄົນອອສເຕຣເລຍເສຍຊີວິດຍ້ອນຜູ້ປະກອບການທຸລະກິດໂຮງແຮມບ້ານພັກຊາວຫວຽດນາມຢູ່ວັງວຽງຫັ້ນ. ທີ່ຜ່ານມາກໍເຊັ່ນດຽວກັນບັນດາທ່ານ. ຄັນຄົນຫວຽດນາມເຂົ້າມາເຮັດຜິດຢູ່ປະເທດລາວນີ້ ຊິດຳເນີນການຢ່າງເດັດຂາດນີ້ ລັດຖະບານລາວກໍແມ່ນບໍ່ກ້າ. ມັນກໍຮູ້ລະວ່າມັນກໍມີໜີ້ບຸນໜີ້ຄຸນກັນຫຼາຍຢ່າງຊັ້ນເຖາະ, ກໍ ຫຼາຍທ່ານກໍຮູ້ຫັ້ນລະວ່າເປັນຈັ່ງໃດ ລະຫວ່າງລາວກັບຫວຽດນາມຫັ້ນນະ. ກ່ອນໜ້ານີ້ກໍຊິຂໍເວົ້າຊະ ກ່ອນໜ້ານີ້ກໍເຊັ່ນດຽວກັນ ມີກໍລະນີເກີດມີຂ່າວເລື່ອງ ອັນນີ້ຕ້ອງຂໍເວົ້າເນາະ ເລື່ອງທີ່ມີກຳມະກອນຫວຽດນາມກະທຳຊຳເລົາສາວເຊຍເບຍຄົນໜຶ່ງ ເກີດຂຶ້ນຢູ່ເມືອງສີໂຄດຕະບອງ. ອັນນີ້ຕາມຂ່າວທີ່ເຂົາເຈົ້າເລົ່າກ່ອນ ທີ່ວ່າມັນເກີດຂຶ້ນປະມານ 10 ປາຍປີຫຼັງ ປະມານ ຄັນຄິດໄລ່ເບິ່ງນີ້ ປະມານ 15-16 ປີຫຼັງ ເກີດຂຶ້ນຫັ້ນນະ. ໃນເວລານັ້ນໂຊຊຽວມີເດຍມັນຍັງບໍ່ທັນດັງ ແລະຕໍ່ມາ ສາວເຊຍເບຍທີ່ເປັນຄົນລາວຫັ້ນເສຍຊີວິດ ໄດ້ຍິນຂ່າວວ່າມາເສຍຊີວິດຢູ່ໂຮງໝໍ. ກ່ຽວກັບເລື່ອງນີ້ ໂອ້ ຄົນກະຊາບໍ່ແມ່ນງ່າຍເດ້ ປະມານ 15-16 ປີຫຼັງຫັ້ນນະ ວ່າຄືບໍ່ເອົາຄົນຜິດມາລົງໂທດ ທີ່ວ່າເປັນກຳມະກອນຫວຽດນາມ. ແຕ່ມັນກະຍັງວ່າບໍ່ມີການພິສູດ ບໍ່ມີການເປີດເຜີຍຄວາມຈິງຢ່າງແຈ່ມແຈ້ງ ຢ່າງກະຈ່າງແຈ້ງໃນເວລານັ້ນ. ເວົ້າງ່າຍໆກໍຄືສາມາດປິດຂ່າວໄດ້ ທາງການລາວນະ ກໍປິດຂ່າວລະ ແລ້ວຕໍ່ມາຂ່າວກໍງຽບໄປ. ທາງເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງກໍອອກມາປະຕິເສດສຽງແຂງວ່າບໍ່ມີກໍລະນີດັ່ງກ່າວເກີດຂຶ້ນ. ໝາຍເຖິງກໍລະນີທີ່ວ່າມີກຳມະກອນຫວຽດນາມໄປກະທຳຊຳເລົາສາວເຊຍເບຍທີ່ເປັນຄົນລາວຢູ່ເມືອງສີໂຄດຕະບອງ ທີ່ຊາກັນວ່າໃນຕອນນັ້ນນີ້ແມ່ນເກີດຂຶ້ນຢູ່ເຂດບ້ານປາກທ້າງ ເມືອງສີໂຄດຕະບອງ. ຫຼັງຈາກສາວເຊຍເບຍນັ້ນເຮັດວຽກແລ້ວ ແລ້ວຂີ່ລົດຈັກກັບຄືນບ້ານ ບັງເອີນວ່າລົດຈັກນີ້ຕາຍວ່າຊັ້ນ ແລ້ວຈູງລົດກາຍໄປເຂດກຳມະກອນກໍ່ສ້າງທີ່ເປັນຊາວຫວຽດນາມເຮັດວຽກຢູ່ຫັ້ນ. ອັນນີ້ມັນເດິກໆດື່ນໆເນາະ ແລ້ວກໍຖືວ່າມີການກະທຳຊຳເລົາໝູ່ ຈົນເຮັດໃຫ້ສາວເຊຍເບຍຄົນນັ້ນເສຍຊີວິດ ຕາມຂ່າວທີ່ເຂົາເຈົ້າຊາລືກັນ. ແລ້ວຕໍ່ມາບັດນີ້ນະ ກໍມີການປິດຂ່າວ ຂ່າວກໍມິດໄປ. ອັນນີ້ຂ້ອຍກໍຢາກນຳເລື່ອງນີ້ຢູ່ ໃນເວລານັ້ນຂ້ອຍກໍມີລາຍການວິທະຍຸຢູ່ປະເທດລາວພຸ້ນເດ້ ເປີດລາຍການວິທະຍຸເປັນຂອງໂຕເອງ ກໍຊື້ເວລານຳວິທະຍຸຫັ້ນລະ. ກໍບໍ່ສາມາດທີ່ວ່າຈະອອກຂ່າວໄດ້ໃນເວລານັ້ນ ເພາະວ່າມັນບໍ່ມີການພິສູດອີ່ຫຍັງແດ່ ແລະໂຊຊຽວມີເດຍມັນກໍບໍ່ບູມຄືທຸກມື້ນີ້. ແລ້ວຕໍ່ມານີ້ຂ້ອຍຈັ່ງຄ່ອຍຮູ້ຄວາມຈິງໃນເວລາທີ່ວ່າຂ້ອຍສຳພາດເຊີນເຈົ້າໜ້າທີ່ລະດັບສູງຄົນໜຶ່ງຢູ່ເມືອງຈັນທະບູລີ ມາສຳພາດໃນລາຍການຂອງຂ້ອຍ. ເຈົ້າໜ້າທີ່ລະດັບສູງເມືອງຈັນທະບູລີຄົນນັ້ນຈຶ່ງຄ່ອຍຢືນຢັນກັບຂ້ອຍວ່າເປັນເກີດຂຶ້ນແທ້ ກໍລະນີດັ່ງກ່າວນັ້ນ, ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນປິດຂ່າວ ແລ້ວໄດ້ສົ່ງກຳມະກອນຫວຽດນາມທີ່ກໍ່ເຫດຫັ້ນນະ ກັບຄືນປະເທດແບບພາຍໃນ 24 ຊົ່ວໂມງເລີຍ ແລ້ວກໍປິດຂ່າວບໍ່ໃຫ້ຂ່າວດັງເລີຍ. ຕໍ່ມາຂ້ອຍຈຶ່ງຄ່ອຍຮູ້ຄວາມຈິງວ່າ ເລື່ອງນີ້ເປັນຄວາມຈິງ ບັນດາທ່ານ ທີ່ວ່າມີການຊ່າລືໃນ 15-16 ປີກ່ອນ ວ່າມີກຳມະກອນຫວຽດນາມຫຼາຍຄົນມາກະທຳຊຳເລົາຂືນໃຈຜູ້ຍິງລາວທີ່ເປັນສາວເຊຍເບຍໃນເວລານັ້ນ ແລ້ວຕໍ່ມາຜູ້ຍິງຄົນນັ້ນເສຍຊີວິດຢູ່ໂຮງໝໍ ແຕ່ມີການປິດຂ່າວ. ອັນນີ້ມັນເກີດຂຶ້ນຈິງ ອີງຕາມຂໍ້ມູນຈາກເຈົ້າໜ້າທີ່ລະດັບສູງຢູ່ເມືອງຈັນທະບູລີ ໃນເວລານັ້ນ ທີ່ວ່າໄດ້ເວົ້າກັບຂ້ອຍດ້ວຍປາກຂອງເພິ່ນເລີຍເນາະ. ອັນນັ້ນລະ ຄືທັງໝົດນີ້ຂ້ອຍກຳລັງຢາກເວົ້າວ່າ ເລື່ອງໃດກໍຕາມ ທີ່ເປັນເລື່ອງທີ່ມັນລະອຽດອ່ອນ ທີ່ມັນເປັນເລື່ອງ ຂັດຕໍ່ກົດໝາຍ ຜິດກົດໝາຍກໍແລ້ວແຕ່. ຄັນຖ້າວ່າເປັນຄົນຫວຽດນາມມາກໍ່ເຫດຢູ່ປະເທດລາວນີ້ນະ ລັດຖະບານລາວນີ້ຈະເວົ້າບໍ່ໄດ້ ໄອບໍ່ດັງ. ເວົ້າງ່າຍໆ ນ້ຳຖ້ວມປາກ ຊິເຮັດແຮງຫຼາຍກະບໍ່ໄດ້. ກະຢ້ານທາງລັດຖະບານຫວຽດນາມນີ້ບໍ່ພໍໃຈ. ສອງກໍລະນີທີ່ຍົກຂຶ້ນມານີ້ ມັນກໍເປັນຕົວຢ່າງ ແລ້ວນອກຈາກນີ້ມັນຍັງມີຫຼາຍໆກໍລະນີທີ່ເຮັດໃຫ້ລັດຖະບານລາວນີ້ຕ້ອງຕົກທີ່ນັ່ງລຳບາກ ຍ້ອນຄົນຫວຽດນາມມາຢູ່ປະເທດລາວແລ້ວ ເຮັດໃນສິ່ງທີ່ຜິດກົດໝາຍ, ແຕ່ວ່າລັດຖະບານລາວກໍບໍ່ສາມາດປະຕິບັດ ຫຼືວ່າດຳເນີນການໃຊ້ມາດຕະການກົດໝາຍໄດ້ຢ່າງເດັດຂາດ, ຍ້ອນວ່າຄວາມສຳພັນແບບພິເສດ ຄືດັ່ງທີ່ຮູ້ກັນລະ. ກໍຊິປະມານນີ້ລະບັນດາທ່ານວ່າ ຄືກໍລະນີກ່ຽວກັບເຂົ້າມາ ທີ່ຄົນອອສເຕຣເລຍເສຍຊີວິດສອງຄົນຫັ້ນນະ, ທາງລັດຖະບານອອສເຕຣເລຍ ແລະ ພໍ່ແມ່ຍາດຕິພີ່ນ້ອງເຂົາ ເຂົາບໍ່ຍອມ, ເຂົາຈຶ່ງຄ່ອຍນຳ ບີ ນຳຈິ້ມ ນຳເຈາະລັດຖະບານລາວ ຈົນລັດຖະບານລາວບໍ່ຈັກແນວຊິເຮັດ. ກໍຍ້ອນຫຍັງ? ຄັນຊິເຮັດແຮງ ກໍຍ້ອນມີຄວາມສຳພັນພິເສດກັບລັດຖະບານຫວຽດນາມ. ກໍຢ້ານ ຄັນຊິເຮັດແຮງຫຼາຍ ກໍຢ້ານດົງກີນີ້ບໍ່ພໍໃຈ. ດົງກີກໍໝາຍຄວາມວ່າສະຫາຍຫວຽດຫັ້ນແຫຼະ, ດົງກີຫວຽດນີ້ກໍຊິບໍ່ພໍໃຈ, ກໍຈຳເປັນກໍຕ້ອງໄດ້ທົນຮັບເອົາແຫຼະ ແຮງກະແທກ ແຮງກົດດັນຈາກອອສເຕຣເລຍ. ມັນເປັນຈັ່ງຊັ້ນລະບັນດາທ່ານ. ກໍຊິມີປະມານນີ້. ສຳລັບ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລະ ກົດ Subscribe ກົດໄລ ກົດແຊນະ. ພົບກັນໃໝ່ EP ໜ້າ. ສະບາຍດີ.